ບາຍດີພໍ່ແມ່ພີ່ນ້ອງ ຕອນເຊົ້າສາວນ້ອງພາລົງໄຮ່ລົງສວນລົງທົ່ງອີກແລ້ວ. ມື້ນີ້ພາມາເກັບຜັກໝາກໄຊ ແລ້ວກໍພາໄປເບິ່ງພໍ່ໄອ້ບີມຢາມແຫ້ວເລີຍເດີພີ່ນ້ອງ. ເກັບຖ້າພໍ່ໄອ້ບີມ ໝາກສະໄຫຼ ເອົາໄປກິນກັບແຈ່ວກັບປົ່ນ ນີ້ພີ່ນ້ອງ. ເບິ່ງໄປນຳສາວນ້ອງແດ່ເດີຈ້າ. ນ້ອງບີມກໍນອນຢູ່ພີ່ນ້ອງເອີຍ. ເມື່ອຄືນນີ້ໄປນອນເບິດຄືນ ໄຂ້ ໄຫ້ຂະໜາດ. ເບິ່ງໄປນຳສາວນ້ອງແດ່ເດີຈ້າພີ່ນ້ອງ. ອັນຍອດນີ້ກໍແຊບແທ້ ເກັບເມືອລວກ ຊິປົ່ນກົບ ປົ່ນກົບ ປົ່ນກົບແຊບໆ ກິນກ່ອນຈ້າພີ່ນ້ອງ. ຜັກຫຼ່ຽມ ລົມຂະໜາດເລີຍພີ່ນ້ອງເອີຍ ລົມໜາວຂະໜາດ. ພີ່ນ້ອງເອີຍ ພັງເບິ່ງລົມ ອູ້ໆໆ ຂະໜາດ ຕາຍໂລດແນວນີ້. ຄືຊິຫຼິ້ນປີໃໝ່ມື້ແລງ ຫຼິ້ນບໍ່ໄດ້ດອກ. ພາບທຳມະຊາດ ລົງມາສວນນີ້. ຍາກ ລູກກໍໄຂ້ໃສ່ ໂອ້ຍ ຈັ່ງວ່າເວນ ຈັ່ງວ່າກຳ ສາວນ້ອງ ບາບກຳ ບາບກຳແທ້ ບາບກຳວ່າ. ນີ້ບໍ່ມັກໃສ່ນີ້ພີ່ນ້ອງ ເຫັນບໍ່? ສາວນ້ອງມັກກໍໄດ້ພີ່ນ້ອງເອີຍ ມັກໃສ່ ຫຼືວ່າຢູ່ໃນນີ້ແຮງຫຼາຍ ແຕ່ວ່າເຮົາບໍ່ໄດ້ເຂົ້າໄປ ເຮົາເກັບຢູ່ນອກ. ຫຼາຍຂະໜາດເລີຍ ເກັບໃຫ້ພໍ່ແອແມ່ຈີດເນາະ ເພິ່ນມັກ ມັກໃສ່ນີ້ ພໍ່ສາວອຸ່ນນ້ອຍຫັ້ນນະ. ເພິ່ນກຳລັງເປັນ. ແຕ່ເກົ່າເຂົາເຈົ້າເກັບຂາຍ ປີນີ້ລະເຂົາເຈົ້າບໍ່ເກັບລະ ໄປທັນແຕ່ເກົ່າເດ້ພີ່ນ້ອງເອີຍ ເຂົາເຈົ້າມາເລາະເກັບຈົນເບິດແຖວນີ້. ໄດ້ຢູ່ກຳໜຶ່ງສອງກຳແລ້ວ. ໂອ້ ທາງກິນເນາະພີ່ນ້ອງ ເບິ່ງໄດ້. ພາຢູ່ໃນບໍ່? ພາໝາກມັນ ເຂົ້າບໍ່ໄດ້. າເລາະເກັບເອົາແຖວແຄມຫົວ. ຢ້ານຖືກຫົວຄົນຫາວ່າເຈົ້າ. ຟັງສຽງລົມ ອູ້ ອູ້ ຂະໜາດພີ່ນ້ອງນີ້ໄດ້ລະ. ວັນນັ້ນເຂົາເຈົ້າໄປໄຫຼໂມງໄດ້ເສີຍວ່າ ນ້ຳໂຂງ ມັນອຸ່ນເນາະພີ່ນ້ອງ ນີ້ນ້ຳ ຢູ່ນ້ຳເນາະ. ຕ້ອງເອົາມືລູບໄປ ບາງເທື່ອກະເຫັນ ບາງເທື່ອກະບໍ່ເຫັນເດ້ພີ່ນ້ອງເອີຍ. ໄດ້ຫຼາຍເຕີບລະ ເບິ່ງ ມາພີ້ກ່ອນ ມານີ້ ພາບທຳມະຊາດອັນສວຍສົດງົດງາມ. ສາວນ້ອງມານັ່ງພີ້ກ່ອນ. ມີບໍ່ອັນນີ້? ຄົນມາເກັບດຸລະ ກຳໄປກ່ອນ. ເບິ່ງແປັບດຽວເດີພີ່ນ້ອງ ລູບໄປເອົາໄດ້ພີ່ນ້ອງເອີຍ. ສາວນ້ອງເກັບຖ້າພໍ່ນ້ອງບີມ. ຜັກໝາກໄຊເປັນຢາ ເຂົາເຈົ້າຂາຍເປັນຖົງແພງໄດ໋ນີ້ ເກັບ ອັນ ຄົນຫວຽດກັບຄົນຈີນມັກຫຼາຍ ຜັກໝາກໄຊ ໝາກມັນນີ້ ຍອດມັນກໍພັດບໍ່ມັກກິນນະ ເຂົາມັກກິນແຕ່ໝາກ ຄົນຫວຽດກັບຄົນຈີນ. ມາພີ້ ໂອ້ ພີ້ ແຮງຫຼາຍ ພີ້ ພີ່ນ້ອງ ຍ້ອນຕຳລາບຢູ່. ເສັດສາວນ້ອງພາແຊມແລ້ວ ອັນນີ້ ວ້າ ຫຼາຍຂະໜາດເລີຍພີ່ນ້ອງເອີຍ ເຕັມຕົ້ນ ເຫັນບໍ່? ນີ້ໆໆ ເຮົາສັ່ນແລ້ວເພິ່ນກໍກວຍກັກ ກວຍກັກ ແຮງໄດ້ພີ່ນ້ອງເອີຍ. ວ່າຊ່ຳຊິເອົາຕົ້ນດຽວນີ້ກະເຫຼືອກິນເລີຍ ຄັນຜູ້ມັກແດ່ກໍບໍ່ພໍ. ຂົມອຳລຳ ຄືບ່າວທ້າວເນາະ ເຕັມມືໄດ໋ນີ້. ເຕັມລະຖົງໂສ້ງ ຊອກກ່ອນ. ເດ້ພີ່ນ້ອງ ຢູ່ໃກ້ນ້ຳໂຂງ ຢູ່ໃກ້ອັນນີ້ ແລ້ວກໍຫາກິນສະບາຍງ່າຍຢູ່. ຄັນແມ່ນເຮືອນຊາວເຂົາຊື້ບໍ່ຄູ່ຢ່າງ ຄືໃນເມືອງເອົາຕາຍ ພີ່ນ້ອງເອີຍ ສາວນ້ອງ. ຄັນພາບບໍ່ງາມກໍຂໍໂທດຂໍອະໄພເດີພີ່ນ້ອງ. ບໍ່ມີຢູ່ນີ້ ເບິດ ໄດ້ຫຼາຍພີ່ນ້ອງ ເຕັມຖົງໂສ້ງ ຊ່ຳຊິກິນ. ພີ້ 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 ຕົ້ນນີ້. ເຮົາຕ້ອງສັ່ນໃຫ້ເພິ່ນຕິງ ຈັ່ງເຫັນ ມັນກໍຍັງວ່າຕອນລອງຕະແລງ ຈັກແກ່ ເບິ່ງໂຕນີ້ກ່ອນ ໂຕ ຕົວມັນຂຶ້ນໃໝ່ມັນມັກມີພີ່ນ້ອງ. ອັນນີ້ມັນຫາຂຶ້ນໃໝ່ ມີບໍ່ນີ້ເນາະ? ເອີ ມີຢູ່. ເບິດ ໄດ້ຫຼາຍເຕີບພີ່ນ້ອງ ເຕັມຖົງສົ່ງ ໝາກໄຊ. ບັດນີ້ຊິພານ້ອງພີ່ນ້ອງໄປອັນນັ້ນກ່ອນ ບັດນີ້ມາເກັບຜັກຫຼ່ຽມຜັກເຫຼີມອີກ ເພາະໝາກໄຊຍັງຫຼາຍຢູ່. ຈຸ່ມນີ້ ງາມແບບນີ້ ໃບໝີ່ງາມແບບນີ້ ນີ້ຄັນລະເປັນມາກ. ເກັບຍອດຜັກຫຼ່ຽມ ຈະແຈ່ວກົບ ແຊບໆກິນ.